ສຳລັບພໍ່ຄ້າ, ແມ່ຄ້າ ແລະ ຮ້ານຄ້າທີ່ຂາຍເຄື່ອງ ຜ່ານຊ່ອງທາງແພລດຟອມຕ່າງໆທາງອອນລາຍ ໂດຍການໂຄສະນາຂາຍເຄື່ອງ, ການໄລຟ໌ສົດ, ຕ້ອງປະຕິບັດພັນທະອາກອນ ແລະ ດຳເນີນທຸລະກິດໃຫ້ຖືກກັບລະບຽບກົດໝາຍທີ່ກຳນົດໄວ້. ອີງຕາມແຈ້ງການສະບັບເລກທີ 0560/ກງ ລົງວັນທີ 14 ກຸມພາ 2024 ກ່ຽວກັບການປະຕິບັດພັນທະອາກອນຈາກສິນຄ້າດິຈິຕອນ ແລະ ການບໍລິການຮູບແບບດິຈິຕອນ ຫຼື ກິດຈະກຳການຄ້າທາງເອເລັກໂຕຣນິກ ໄດ້ກຳນົດປະເພດຜູ້ເສຍອາກອນຄື ວິສາຫະກິດທີ່ເຂົ້າໃນລະບົບອາກອນມູນຄ່າເພີ່ມ, ຈຸນລະວິສາຫະກິດ ແລະ ຜູ້ທີ່ເຄື່ອນໄຫວມີລາຍໄດ້ຈາກການຂາຍອອນລາຍ ຕາມກໍລະນີດັ່ງນີ້: ໜຶ່ງ, ກໍລະນີຂຶ້ນທະບຽນເປັນຫົວໜ່ວຍວິສາຫະກິດ ຫຼື ບໍລິສັດທີ່ຄ້າຂາຍຜ່ານຊ່ອງທາງອອນລາຍ ແລະ ໄດ້ເຂົ້າໃນລະບົບອາກອນມູນຄ່າເພີ່ມ ທີ່ເຄື່ອນໄຫວກ່ຽວກັບການຄ້າ ແລະ ການບໍລິການເອເລັກໂຕຣນິກຂອງຕົນ ຫຼື ໃນຕະຫຼາດເອເລັກໂຕຣນິກ ເປັນຕົ້ນແມ່ນ ແພລດຟອມເຟສບຸກ, ຕິກຕັອກ, ຢູທູບ. ບັນດາບໍລິສັດເຫຼົ່ານັ້ນ ຕ້ອງໄດ້ປະຕິບັດພັນທະອາກອນມູນຄ່າເພີ່ມ, ອາກອນກຳໄລ, ອາກອນລາຍໄດ້ ແລະ ອາກອນອື່ນໆ ທີ່ຕິດພັນກັບການດຳເນີນທຸລະກິດຕາມລະບຽບການ ແລະ ກົດໝາຍທີ່ກຳນົດໄວ້. ສອງ, ສຳລັບບຸກຄົນ, ພໍ່ຄ້າ, ແມ່ຄ້າ ທີ່ເຄື່ອນໄຫວມີລາຍໄດ້ຈາກການຄ້າຂາຍອອນລາຍ ທີ່ຍັງບໍ່ທັນໄດ້ຂຶ້ນທະບຽນ ແມ່ນໃຫ້ສົມທົບກັບຂະແໜງສ່ວຍສາອາກອນ ເພື່ອອອກເລກປະຈຳຕົວບຸກຄົນໃຫ້ຖືກຕ້ອງ ແລະ ສອດຄ່ອງກັບກົດໝາຍ ແລະ ເສຍອາກອນລາຍໄດ້ຕາມທີ່ໄດ້ກຳນົດໄວ້. ສອບຖາມຂັ້ນຕອນ ແລະ ຂໍ້ມູນເພີ່ມເຕີມກັບສ່ວຍສາອາກອນໄດ້ທຸກເວລາ, ໂທ 020 5678 1466 ແລະ ສາຍດ່ວນ 1466.